ໂອ້ ຜູ້ເຈົ້າຈະໄປໃສອັນນີ້? ຮະ? ຜູ້ເຈົ້າໄປໃສ? ສາຍຟ້າໄປໃສ? ໂອ້ ສາຍຟ້າໄປແລ້ວ. ໂອ້ ມົດແດງເອີຍ ງຽບເຫງົາແທ້ເຮືອນເພິ່ນນີ້ທຸກຄົນ. ມາມື້ນີ້ກະແບບບໍ່ໄດ້ນັດບໍ່ໄດ້ໝາຍ ມາກະເຈີເຊີໄພແລ້ວເນາະ. ຄືບໍ່ໄດ້ຍິນຄົນຍິນອີ່ຫຍັງ ມີສະໝໍ້ເດີພີ່ນ້ອງ. ສະຫວັດດີຄັບ ສະບາຍດີພີ່ໆ FC ທຸກຄົນເດີພີ່ນ້ອງເດີ. FC ນ້ອງສາຍຟ້າ ໃຜເຂົ້າມາແດ່ກໍຢ່າລືມສະແດງຄວາມຄິດເຫັນເນາະ ແລ້ວກະກົດໄລກົດແຊເບິ່ງໂຄສະນາໃຫ້ບ່າວບາງແດ່ເດີພີ່ນ້ອງເດີ. ມື້ນີ້ວ່າຊິມາຢ້ຽມນ້ອງສາຍຟ້າຄົນຫຼໍ່ ພະເອກສຸດຫຼໍ່ ແຕ່ວ່າບໍ່ເຫັນ ງຽບເລີຍທຸກຄົນ. ບ້ານຊ່ອງປ່ອງໄຄງຽບເລີຍ ໄດ້ເຫັນແຕ່ປະຕູໄຂໄວ້ຢູ່. ບໍ່ເຫັນຄົນເລີຍເນາະ. ມື້ນີ້ກໍເຮົາມາແລ້ວກໍມາຮອດ ຫາກໍມາຮອດກີ້ໜຶ່ງນີ້ເລີຍທຸກຄົນເອີຍ. ອໍ ໂທ້ ເມື່ອຍ ທາງແບບໂຄດເປື້ອນເລີຍນະ ຂີ້ດິນຂີ້ຕົມນີ້ ຝົນຕົກເດ້ທຸກຄົນ. ຝົນຕົກແລ້ວແບບວ່າມັນຂີ້ດິນ ມັນເປັນຂີ້ຕົມມັນນະທຸກຄົນ. ເປັນດິນໂຄນນີ້ ແນວນີ້ແຫຼະ. ອັນນີ້ກໍບ່າວນົງເອົາຂາກ້ອງໃຫ້ທຸກຄົນເອີຍເນາະ. ຂອບມຸກຂອບໃຈບ່າວນົງເດີ ເພິ່ນຊື້ໂຕໃໝ່ ເພິ່ນຊື້ 600 ບາດເລີຍເນາະ. ໂຕນີ້ເພິ່ນເລີຍວ່າ ເອົ້າ ໃຫ້ບ່າວບາງວ່າຊັ້ນ ດຽວບ່າວບາງມີເງິນຈຶ່ງອອກໂຕໃໝ່ອີກເນາະ. ໂຕນັ້ນໃຊ້ຄຸ້ມຄ່າແຮງຈົນຫັກໝົດ. ໂອ້ຍເນາະ ມີເຫັນຮອດຄູ່ຮອດຄົນ ເຮັດຈັ່ງໃດລະອັນນີ້. ໄປທາງໃດເດ້ ນ້ອງສາຍຟ້າສຸດຫຼໍ່. ນ້ອງສາຍຟ້າສຸດຫຼໍ່ໄປໃສ? ປາຕິໂທ ຫຼັງຄາເພິ່ນຈົນວ່າປິວອອກໝົດເລີຍ ໂຕນັ້ນກໍໄດ້ທຸກຄົນເອີຍ. ໄປ ດຽວເຮົາຍ່າງໄປເບິ່ງໂຕນັ້ນເນາະ ພີ່ນ້ອງເນາະ ວ່າເປັນແນວໃດເນາະ. ຄັນວ່າບໍ່ເຫັນຄົນ ຍັງບໍ່ເຫັນຄົນອອກມາ ກະຖືວ່າເຮົາກະເມືອເນາະ. ແຕ່ວ່າເຫັນປະຕູໄຂຢູ່ ແຕ່ເຮົາບໍ່ກ້າເຂົ້າໄປໃກ້ເດ້ ເພາະວ່າບໍ່ເຫັນຄົນເດ້. ກີ້ໜຶ່ງເຮົາກໍເອີ້ນແຫຼະ ມີສະໝໍ້ຢູ່ເນາະ. ນີ້ ໂອ້ ເພິ່ນເລີຍສະນະ ໂອ້ ສຸດຫຼໍ່. ເຫັນແລ້ວ ເຫັນແລ້ວ ເຫັນຄົນໜຶ່ງແລ້ວ. ໂອ້ ເພິ່ນຢູ່ໃນ ເພິ່ນປັດຢູ່ໃນ ແຕ່ວ່າປັດເຫີນ ແຕ່ວ່າອັນນີ້ ເບິ່ງ ເບິ່ງ ຍ່າງໄປເບິ່ງກ່ອນຊະ. ບຸນທະວີເດ້ ຢູ່ທີ່ໜຶ່ງນີ້ ທຸກຄົນເຫັນຢູ່ເດ້. ຮັລໂຫຼ ຢູ່ບໍ່? ໂອ້ ທຳຄວາມສະອາດນະ. ໂອ້ ເພິ່ນປັດເຫີນ. ໂອ້ ປັດເຫີນກ່ອນເນາະ. ນີ້ເດ້ ພໍ່ແມ່ພີ່ນ້ອງ ເຫັນບໍ່? ຫຼັງຄານີ້ຈົນຜືເອົາເລີຍເນາະ ຜືເອົາເລີຍ. ຖືວ່າລົມແຮງຢູ່ຕອນນີ້ ເບິ່ງມາຖາມບຸນທະວີກ່ອນດູ. ລົມຄືຊິແຮງນະ ເບິ່ງຈາກສະພາບເຫີນເພິ່ນນີ້. ໄປໆ ເພິ່ນສະເພາະເອີ້ນມິດສະໝໍ້ນີ້ເນາະ. ໂອ້ ລາວກວາດເຮືອນທຸກຄົນເອີຍ. ສະບາຍດີນ້ອງບຸນທະວີ. ສະບາຍດີ. ປີກແມງເມົາ. ວ່າຢູ່ເສເນາະ ບ້ານຂ້ອຍກໍຫຼາຍເດ້ ມື້ກ່ອນມື້ວານນະ ປີກແມງເມົາ ແມງເມົາມັນລົງເດ້ ເຕັມເລີຍ. ໂອ້ ສາຍຟ້າໄປເສີຊັ້ນນີ້ຫະ. ເພິ່ນໄປໄດ້ຫຼາຍມື້ແລ້ວບໍ່? ໄປມື້ນີ້ບໍ່? ໄປແຕ່ເຊົ້າພຸ້ນ. ອັນນີ້ກໍມາແບບສ່ຽງໂດງນະພີ່ນ້ອງ ຄັນວ່ານ້ອງໆເພິ່ນມີຢູ່ກະຄືບໍ່ເຫັນເນາະ ກະຄືບໍ່ໄດ້ນັດເລີຍນະ ມາແບບຮອດແລ້ວຈຶ່ງໂທຫານະ ເອົາງ່າຍໆກໍໄດ້. ຮອດແລ້ວຈຶ່ງໂທຫາ. ທາງພີ້ເປັນເລີດອກກະຈຽວອອກແລ້ວບໍ່? ອອກ ກໍຍັງບໍ່ຮູ້ ຢ້ານວ່າໄປບ້ານໝໍຕໍ່ແລ້ວເຫັນແຕ່ດອກ. ສາຍຟ້າໄປປະແລ້ວ ໄປເອົາລູກສຸພາໄປນຳ. ເພິ່ນເລີຍມາເອົາສາຍຟ້າຊະ. ບໍ່ແກ້ວບອກໄດ້ຍິນສຽງຕາຢູ່ເຊົ້ານີ້. ເຮົາໄດ້ຍິນແຕ່ເຮົາບໍ່ໄດ້ຕື່ນ. ໂອ້ ມາແຕ່ເດິກຂະໜາດເນາະ ຫົວໜ້າເພິ່ນກໍໄດ້. ສາຍຟ້າກໍຕື່ນແຕ່ເດິກຂະໜາດເນາະ. ໄປເລີຍເພິ່ນວ່າ ໄປຫາພໍ່ຊ່າງກ່ອນເດີ. ໃໝ່ມາ ລົດເກົ່າ. ແຫຼະ ທາງເດ້ເປີນແທ້ໆ ກໍແມ່ນພາລົດລົ້ມເຊຊ້າຍເຊຂວາຢູ່ ບຸນທະວີເອີຍ ເພື່ອຊິມາຮອດ ທາງມັນບໍ່ດີທຸກຄົນເອີຍ ທາງເປື້ອນເນາະ ເອີ ມັນຝົນຕົກ ຝົນຕົກແຮງທຸກຄົນເອີຍ ມື້ຄືນນີ້ຕົກບໍ່ຝົນຢູ່ພີ້? ບໍ່ ເອີ ມື້ກ່ອນເດ້? ຕົກ ເອີ ຕົກນ້ຳເຕັມນາ ໂອ້ ເຕັມທີບເລີຍ ແຕ່ເກົ່າເຄີຍມີບໍ່ດອກກະຈຽວແຖວນີ້? ເອີ ຄືຊິອອກຫັ້ນແຫຼະ ເພາະມັນຕົກ ອອກແລ້ວບໍ່ຢູ່ພຸ້ນ? ອອກໄດ້ ຢູ່ທາງໝານີ້ ຖາມເຂົາ ເຂົາວ່າດອກກະຈຽວອອກແລ້ວວ່າຊັ້ນ ເອີ ນ້ອງເພິ່ນປັດກວາດເຮືອນບ່ອນຢູ່ບ່ອນເຊົາແລ້ວ ພໍ່ແມ່ພີ່ນ້ອງເອີຍ ເອີ ເຈົ້ານອນຢູ່ພີ້ແລ້ວຫວາ? ເອີ ຈັກມື້ເດ້ເພິ່ນຊິມາ? ຍັງມື້ອື່ນ ມື້ອື່ນແຫຼະ ເອີ ເພິ່ນໄປນອນພຸ້ນເນາະ ສາຍຟ້າເພິ່ນໄປນອນເຮືອນພໍ່ຊ່າງ ພໍ່ຊ່າງກໍໄປເອົາລູກມື້ນີ້ແມ່ນບໍ່? ພາກັນຍິນລາວສົ່ງມາບອກໃຫ້ພາ ດີມົກດີໃຈແລ້ວ ພໍ່ແມ່ພີ່ນ້ອງ ເຫັນນ້ອງບຸນທະວີເພິ່ນປັດກວາດເຮືອນຊານ ຢູ່ເຮືອນຢູ່ຊານເນາະ ມື້ນີ້ກໍມາເຫັນເພິ່ນ ເອີ ອັນບ້ານເຈລະມອງເຂົາຈະເຮັດບຸນເພິ່ນນະ ເຮັດບໍ່? ເອີ ເຫັນເຂົາເໜັ່ງຖົງເໜັ່ງຫຍັງ ເຂົາກໍຊວນເຮົາວ່າໄປບຸນ ເອີ ມື້ນີ້ບໍ່ ຫຼືມື້ໃດລະ? ແຕ່ວ່າຍັງບໍ່ເຫັນເຂົາຕິດດອກໄມ້ນັ້ນແຫຼະ ມີໄດ້ຍິນເຂົາມາຕໍ່ໂສນແດ່ບໍ່? ເອີ ເຂົາວ່າບຸນຫຍັງແຫຼະ? ຈັກບຸນຫຍັງ ບຸນບັ້ງໄຟບໍ່? ໂອ້ ເປັນຕາມ່ວນແທ້ ບຸນບັ້ງໄຟ ທາງຜ່ານນະທຸກຄົນ ທາງຜ່ານ ທາງຜ່ານເຈົ້າເນາະ ຜ່ານເທົ່ານັ້ນ ແຕ່ວ່າຊິໂຄ້ງຂຶ້ນບ້ານໃໝ່ບົວຄຳກໍໄກໂພດ ປ້ຳໃຫຍ່ນີ້ ເຮົາຕ້ອງຮອດວັດປ່າມະຫາໂຊກກ່ອນບໍ່? ນະ ປ້ຳນ້ຳມັນບໍ່? ເອີ ຢູ່ເກືອບຮອດແລ້ວ ເອີ ເຮົາຕ້ອງຮອດປ້ຳກ່ອນເນາະ ເອີ ຮອດປ້ຳແລ້ວກໍຈັ່ງຮອດວັດປ່າມະຫາໂຊກ ເພາະມັນມີສອງປ້ຳເນາະ ປ້ຳເຫຼືອງກັບປ້ຳໂຕນີ້ ວ່າບັດເມືອແລ້ວວ່າຊິລົງໄປໃສ່ນ້ຳມັນກ່ອນທຸກຄົນ ນ້ຳມັນເຫຼືອສອງຂີດ ຢ້ານບໍ່ຮອດບ້ານ ຈະໄດ້ຈູງໃຫ້ແລ້ວເພື່ອຊິຮອດ ຜ່ານປ່າອ້ອຍນະ ມັນບໍ່ໄດ້ມີຄົນເດ້ທຸກຄົນເດ້ ເອີ ມີແຕ່ຂີ້ດິນແດງເດ້ແຖວນັ້ນ ຈັກລົດໃຜຊິກາຍເນາະ ເອີ ໂອ້ຍ ຫາລົດກາຍບໍ່ມີດອກ ແຕ່ຂະໜາດໝາຫັ້ນກໍຍັງຄິດສຽວຫຼັງຢ້ານຢູ່ ມັນບໍ່ມີຄົນນະນະ ເອີ ເພິ່ນໄປແຕ່ເຊົ້ານີ້ພຸ້ນເນາະ ເອີ ບໍ່ທັນຊ້ຳນະແມ່ ມີທັນແລ້ວ ມານົງລະໄປໃສ? ມານົງຄາວຽກຢູ່ບ້ານ ໄປຊ່ວຍເຫຼືອຄົນແຖວບ້ານນັ້ນ ອັນນີ້ບໍ່ມີພາລະກິດໂຕນັ້ນ ກໍເລີຍມາພີ້ ມາຫຼິ້ນຢູ່ພີ້ ເອີ ກິນເຂົ້າກິນປາແລ້ວບໍ່ນີ້? ຍັງ ເອີ ຫາກະລູກ ເອີ ໂອ້ ຄັນຢູ່ຕອນຮອດຕອນເພນໄຄຢູ່ທຸກຄົນ ຊິຫາຊື້ໝີ່ຊື້ຫຍັງມາຕຳ ວ່າຊິຫາຊື້ຜັກບົ້ງມາຕ້ອນກໍບໍ່ແມ່ນຕະຫຼາດນັດມື້ນີ້ ຕະຫຼາດນັດບ້ານອັນນະ ຫຼັກເຫຼັກ ບໍ່ມີ ເຂົາບອກ ຫຼັກເຫຼັກພຸ້ນ ແວ່ມັນຫຼັກເຫຼັກນັ້ນແຫຼະ ໄກກັນແຫຼະ ແຕ່ວ່າເພິ່ນຊິມາແຕ່ບ້ານ ມາຮອດພີ້ປະມານ 35 ຫຼັກນີ້ນະ ຮອດເຮືອນເຈົ້ານີ້ ປະມານນັ້ນ ໄກສົມຄວນຢູ່ ອັນນີ້ໃຊ້ໄດ້ປົກກະຕິແລ້ວບໍ່ອັນນີ້ຮະ? ໂດຍ ເອີ ມັນຄືບໍ່ດັງຄືແຕ່ເກົ່າແລ້ວເນາະ? ບໍ່ໄດ້ເປີດ ໂອ້ ບໍ່ໄດ້ເປີດ ເປີດຕົວນີ້ ອໍ ແບບວ່າເຮົາມີຫົວນີ້ ເຮົາສຽບເຮົານີ້ເລີຍເນາະ. ໂດຍ ສະດວກສະບາຍເລີຍນະພີ່ນ້ອງ ນີ້ເຫັນໄໝ ຄີບໃສ່ນີ້ເລີຍນີ້ ຕົວນີ້ລົງມາແຕ່ໂຊລາເຮົາ ເບຣກເກີ ເຂົ້າເສີມໝໍ້ຍົກນີ້ ເຮົາກໍມາແຕ່ເຮືອນ ເຮົາກໍມາແຕ່ເຮືອນ ວັນພາລາວໄປຢູ່ເຮືອນ ອໍ ອັນນີ້ແມ່ນເພື່ອອັນນີ້ນ້ອງບຸນທະວີ ແນວສູບອ່າງນ້ຳບໍ? ໂອ້ໂຫ ແນວສູບອ່າງນ້ຳ ມັນເປັນໄດບໍ່ນີ້? ເອີ ຄິດວ່າແມ່ນແນວດູດຝຸ່ນເນາະ. ເອີ ອັນນີ້ຄືໂຕະນັກຮຽນ ອັນນີ້ເບິ່ງກ່ອນເດີ ຈັກວ່າເພິ່ນຈະໄດ້ແບບນີ້ບໍ່ຈັກ ໃຫ້ອັນນ່າ ຫຍັງເກາະ ນ້ອງ ອັນນ່າ ນ້ອງບຸນເພັງ ນີ້ເດີ ນີ້ຈະເປັນແບບຊີ້ເນາະ ເປັນຂາ ແລ້ວມີໂຕະເນາະ ເປັນໂຕະນະ ເອົາງ່າຍໆກໍເປັນໂຕະ. ເບິ່ງກ່ອນ ຖ່າຍຮູບສົ່ງໃຫ້ເພິ່ນກ່ອນ ແຕ່ບໍ່ຮູ້ວ່າເພິ່ນຢາກໄດ້ແບບຊີ້ບໍ່ ໃຫ້ບຸນເພັງ ແຕ່ວ່າຖ້າໄດ້ແບບນີ້ກໍໂອເຄຢູ່ນະ. ເບິ່ງກ່ອນນີ້ ມັນຊິມີໝົດພະຍັນຊະນະ ແລ້ວກໍພາສາອັງກິດພ້ອມ ແຕ່ວ່າໂຕນີ້ມັນຈະເປັນໂຕະໃຫ້ນັ່ງແບບນັ່ງຂຽນໄປຕາມນີ້ເລີຍໄດ້ເລີຍ. ຫຼາຍເດ້ ມັນອັນນັ້ນເດ້ ມັນແມງເມົາມັນທອດປີກນະ. ຊ່ວງນີ້ບໍ່ໄດ້ໄປຫຼິ້ນແລ້ວບໍ່ຊ່ວງນີ້? ໄປຢູ່ ດົນໆໄປເທື່ອເນາະ ບໍ່ມີໃຜຢູ່ເຮືອນເດ້. ຄັນອັນນັ້ນເຂົາເຈົ້າໄປຫຼິ້ນກັນແລ້ວແຫຼະເນາະ. ບໍ່ມີຄົນຢູ່ເຮືອນແລ້ວ. ເອົ້າ ມັນຮົ່ວຢູ່ບໍ່ນີ້ ນ້ອງບຸນທະວີ? ມັນຮົ່ວບໍ່ນີ້? ບໍ່. ໂອ້ ຕົ້ມນ້ຳໄວ້. ໂດຍ. ໂອ້ ຕັກນ້ຳເຂົ້າມາໄວ້ ຄິດວ່າມັນຮົ່ວ ແຕ່ວ່າຝົນຕົກມື້ກ່ອນ ສອງສາມມື້ຫຼັງກໍບໍ່ໄດ້ຮົ່ວເນາະ. ແລ້ວກໍຊິໄປ. ຮະ? ແລ້ວກໍຊິໄປ. ຕອນນັ້ນນະຫວາ? ໂດຍ. ແຕ່ວ່າຫຼັງຫັ້ນມາແລ້ວກໍບໍ່ໄດ້ມີອັນນັ້ນເລີຍ. ບໍ່. ວ້າ ແມວມຽວເພິ່ນກິນເຂົ້າແລ້ວບໍ່ເຮີ້ຍ? ຫຶ? ໂອ້ ຄັກວ່າ ແມວ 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 ຍັງບໍ່ທັນເກືອມັນຕິນີ້. ຄັນຍັງບໍ່ທັນເກືອ ເບິ່ງ ອ້າຍຊິເກືອ ຍັງບໍ່ອາຫານມັນ? ຍັງ. ວ່າອ້າຍໃຊ້ເອົາມາໃຫ້. ອັນນີ້ນີ້ແຫຼະວະ ແມ່ນບໍ່ນີ້? ໂດຍ. ໂອ້ ເພິ່ນກະເຮົາມາຄູ່ມື້ຢູ່ບໍ່? ໝົດແລ້ວເພິ່ນເອົາມາ. ເອົ້າ ແມວ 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 ເກືອຊອງໜຶ່ງກໍພໍເນາະ. ໂອ້ ແມ່ນແຫຼະ ຂອງຂ້ອຍນີ້ແຫຼະ. ສະຫວັດດີ ມາພີ້ເດີ. ຮະ ຂົນມັນຈະຫຼົ່ນເນາະ. ປົກກະຕິຄັນກິນອາຫານກິນອັນນີ້ຂົນບໍ່ຫຼົ່ນ. ຄັນສາມມັນຢູ່ໃສຊະ? ພຸ້ນບໍ່? ໂອ້ ແມວ ແມວ ແມວ. ດຽວລ້າງເອົາກໍໄດ້. ນີ້ ຊອຍເພິ່ນກ່ອນ ພໍ່ແມ່ພີ່ນ້ອງເນາະ. ເບິ່ງກ່ອນ ແป๊ບໜຶ່ງເດີ. ນີ້ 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 ມານີ້ ມານີ້. ໂອ້ ຍັງບັກແດງອີກເດ້. ນີ້ ຂອງແຊບຂອງໂປດ ກິນເລີຍ. ບັກແດງບັກດຳນີ້ເດ້ສະ. ບັກດຳກໍເອົາເຮີຄືກັນບໍ່? ບຸນທະວີ ເອົາໃຫ້ບໍ່ບັກດຳ? ຫຼືວ່າເອົາໂຕຂອງແມວນີ້ບໍ່ໃຫ້ມັນ? ໂອ້ໂຫ ກິນຄັກອີ່ຫຼີທຸກຄົນ. ນັ້ນແຫຼະ ເອົາໂຕຂອງແມວໃຫ້ກິນໄດ້ບໍ່? ຄັນໄດ້ກໍເອົາມາຈັກຊອງໜຶ່ງເນາະທຸກຄົນ ແກະໃຫ້ເພິ່ນ. ໃສ່ຖ້ວຍອັນນີ້ເລີຍບໍ່? ເລີຍ. ຂໍແຕ່ຢ່າເກັບໄປ ຢ່າເກັບໄປຕັກອາຫານເດີ. ຖ້າເກັບໄປຕັກອາຫານນີ້ແມ່ນເລີຍນີ້. ຮຽບຮ້ອຍເລີຍ. ຮຽບຮ້ອຍເລີຍນີ້. ນີ້ ມາ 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 ກິນນຳກັນໄດ້ບໍ່ນີ້? ບໍ່ກັດກັນບໍ່? ເພິ່ນລັກອາຍເພິ່ນຊະ. ເອົ້າ ເພິ່ນລັກອາຍ ເຂົ້າໄປຊະ ໄປຕິ. ບໍ່ເປັນແມງເມົາກວາດບໍ່ໝົດດອກ ມັນຕ້ອງປິວມາຕະຫຼອດນະ. ເອົານີ້ ກວາດແລ້ວກໍປິວ ກວາດແລ້ວກໍປິວ ໄປຊັ້ນເລີຍ. ໂອ້ ເພິ່ນກິນແລ້ວຫົວໜ້າເພິ່ນນີ້. ຈັດໄປ ສອງຄຳເທົ່ານັ້ນໝົດ. ກິນໄວເດີແມວເອີຍ. ບັກດຳໄປຍາດເດ້ນີ້ ມັນໝົດແລ້ວເດ້ທາງນີ້ຫາ. ໝົດແລ້ວໝໍນີ້ ເພິ່ນຜູ້ນີ້ຍັງບໍ່ທັນໝົດຊ້ຳ. ຢູ່ບ້ານນ້ອງບຸນທະວີກໍຝົນຕົກແຮງຢູ່ ເພິ່ນວ່າມື້ກ່ອນນະ ຝົນຕົກແຮງ ດອກກະຈຽວກໍຄືຊິອອກຫຼາຍຢູ່ດອກ. າະວ່າແຖວນີ້ມັນກໍເປັນປ່າເປັນຫຍັງຫຼາຍນະທຸກຄົນ. ຄ້າຍໆກັບທາງເຮົາມາແຕ່ບ້ານເຈລະເມາະນະ. ເອົາ ໃຫ້ແມວເພິ່ນກິນກ່ອນ ພີ່ນ້ອງເອີຍ. ໂອ້ ຢູ່ເຮືອນຢູ່ຊານຜູ້ດຽວກໍເຫງົາແດ່ແຫຼະເນາະ ແຕ່ກໍຈຳເປັນແຫຼະ ເຮືອນເຮົາຢູ່ນີ້ ເຮືອນເຮົາຢູ່ນີ້ກໍຈຳເປັນຢູ່ ພີ່ນ້ອງເອີຍ. ນີ້ໆໆ ເຫັນບໍ່? ຫຼັງຄານີ້ເພີງເລີຍ. ກໍຄືບ່ອນນີ້ມັນເປັນຫຍ້າເດ້ທຸກຄົນ ເພິ່ນມຸງຫຍ້າ ມຸງຫຍ້າແລ້ວກໍມຸງອັນນັ້ນນີ້ ນີ້ເຫັນບໍ່? ຕົວນີ້ຮື້ເອົາເລີຍ ມັນພັດເອົາເລີຍນະທຸກຄົນ. ກິນໄວໄດ໋ບັກດຳຮະ ສອງຄຳເທົ່ານັ້ນໝົດ. ແດດຄັກເລີຍເນາະ. ນ້ອງເພິ່ນເກັບທຳຄວາມສະອາດກ່ອນ ພໍ່ແມ່ພີ່ນ້ອງ. ມີກະໄພຢູ່ບໍ່? ຈູດເລີຍ. ຊິພາຢູ່ເຮືອນອັນຕະລາຍນະ ເຫັນເດີ ກິນປະຢູ່ໃນຄືເກົ່າເນາະເຮັດ. ເດັກນ້ອຍແຫຼະ ຄັນເຮົາບໍ່ບອກເພິ່ນກໍບໍ່ໄດ້ ຄ່ອຍເຮັດໄປເທື່ອນ້ອຍ ຄ່ອຍບອກເອົາ. ນ້ອງເພິ່ນເກັບແລ້ວ ພໍ່ແມ່ພີ່ນ້ອງເອີຍ. ຢ້ານວ່າເຈົ້າໄປເຮັດວຽກນຳພໍ່ຊ່າງໃດ. ພໍດີວ່າໂທຫາສາຍຟ້າບໍ່ຕິດ. ໂທຫາບຸນທະວີກ່ອນ ບາງທີເພິ່ນໄປເຮັດວຽກນຳພໍ່ຊ່າງກໍຊິໃຫ້ໂທເຮີ ວ່າຊັ້ນ. ຮະ? ໂອ້ ສົມພໍຊິນີ້ ຕຶດໆໆ ຢູ່ໃດ໋. ທາງພຸ້ນເຂົາກະອັນນັ້ນຢູ່ ເຫັນບໍ່? ລົດເຂົາກຳລັງດຸດ ເຂົາຊິປູກອ້ອຍແລ້ວເດ້. ເຂົາເລີ່ມແລ້ວ ພໍ່ແມ່ພີ່ນ້ອງ ເລີ່ມຊິໄດ້ລົງອ້ອຍລົງອັນນີ້ແຫຼະ ເພາະວ່າມັນຕົກມາ ຝົນຕົກແລ້ວເດ້ ຝົນຕົກແລ້ວມັນກະ ເຂົາເລີ່ມເຮັດແລ້ວ. ທີ່ສຸດ. ໂອ້ ແມ່ນເຮືອນຄົວບໍ່? ແມ່ນແລ້ວ ທຳຄວາມສະອາດແດ່ ມັນຈັ່ງສວຍງາມ. ຊ່ວງນີ້ບໍ່ໄດ້ຕົ້ມໄກ່ເດ້ ຊ່ວງນີ້ເນາະ ໄກ່ບໍ່ໄດ້ຕາຍໃຫ້ຕົ້ມ ມາກັນໝົດແລ້ວ ໝົດແລ້ວ ຈົບກັນຊັ້ນນະ. ໄປຊື້ເອົາ ນີ້ໄປຊື້ໄກ່ຕະຫຼາດ ຂອງຄົນຫາໄດ້ບາດນີ້ ໂຢ ມີໄດ້ເງິນນະ ໂອ້ ເອົາໄວ້ແດ່ເນາະ ເກັບໄວ້ຊື້ແນວອື່ນແດ່ວ່າ ຊິພາກັນຕົ້ມໄກ່ກິນແລ້ວ ໂຢ ຊື້ແຕ່ໄກ່ກໍໄມ່ມີເງິນຊື້ແລ້ວ ເກັບໄວ້ກ່ອນ ບໍ່ກິນແຕ່ດົນລະ. ອັນນີ້ບໍ່ຄ່ອຍຈະກິນໄກ່ປານໃດ ເປັນຫຍັງເຂົາເອີ້ນ ເປັນຂີ້ຮິດບໍ່ ຂີ້ຮິດຂີ້ກາກບໍ່? ແມ່ນບໍ່? ຖ້າກິນໄກ່ນີ້ ໂອ້ ຂຶ້ນເລີຍໄດ໋ ຄັນເລີຍໄດ໋ ເປັນຕຸ່ມເລີຍ ແລ້ວກໍບໍ່ຄ່ອຍ ແຕ່ຂະໜາດກິນປີ້ງໄກ່ພັນຊື່ໆ ຍັງປວດກະໂຕແຫຼະ ບາງຄົນເຂົາບໍ່ໄດ້ປວດກະໂຕນະ ບໍ່ຕ້ອງກິນປີ້ງໄກ່ຄືເກົ່າແຫຼະ. ປີ້ງໄກ່ແຫ້ງຄືເກົ່າແຫຼະແມ່. ປີ້ງໄກ່ແຫ້ງຄືເກົ່າ. ໄຜບໍ່? ໄຜດາດບໍ່? ກິນປີ້ງໄກ່ແຫ້ງບໍ່ເປັນຫຍັງນະແມ່. ເປັນໄງ ຢ້ານແບບວ່າສັດປີກນະ ຢ້ານກິນບໍ່ໄດ້ເລີຍນະ. ຕ້ອງມີບໍ່ອີກ? ມີບໍ່? ໄດ້ໄປຊື້ບໍ່? ຄັນມີແລ້ວບໍ່ໄປຊື້ເດ້. ບໍ່ມີແຕ່ໝາກນາວ. ໂອ້ ຢູ່ແຖວໃດລະເຂົາຂາຍບັດນີ້? ຢູ່ນອກພຸ້ນບໍ່? ນີ້ ໝ່ອງຈະມາເດ້. ອັນບ່ອນ ບ້ານສາມແຍກອັນນີ້ຮະ? ໂອ້ ບ້ານແບ່ງ ຈະໄດ້ໄປຊື້ເນາະຊະ. ດຽວເຈົ້າອະນາໄມແລ້ວຈຶ່ງອອກໄປນຳກັນ. ຜັກທຽມນີ້ຍັງມີບໍ່? ຍັງມີຢູ່ໃນ ເກັບເລີຍ. ຜັກທຽມມີຢູ່. ດຽວເຮົາອອກໄປຊື້ໝາກນາວກັບນ້ອງເພິ່ນທຸກຄົນ. ຖ້າລາວຢູ່ລາວບໍ່ມ້ຽນ. ແມ່ນແຫຼະ ເດັກນ້ອຍ ໂອ້ ສ່ວນຫຼາຍມັນກໍແບບຊັ້ນແຫຼະ ກິນແລ້ວກໍຖິ້ມໄປ. ຄັນເຈົ້າບໍ່ບອກເອົານ້ອງແຮ່ງເຕັກແລ້ວ ເດັກນ້ອຍມັນຍັງບໍ່ທັນຮູ້ຈັກ. ສອງສາມມື້ຫົກຄືເກົ່າ. ໂອ້ ແຕ່ຂະໜາດເຮືອນອ້າຍຜູ້ໃຫຍ່ກໍຍັງແຕ່ອະນາໄມຄູ່ມື້ໄດ້ ປັດກວາດຄູ່ມື້. ສອງວັນ. ຫຼາຍຢູ່ພຸ້ນຫຼາຍເດ້. ແລະ ບໍ່ທັນໄຜຊ້ຳເນາະ. ເຕັມເລີຍ. ເບິ່ງ ດຽວເອົາກະໂຫຼງໃຫ້ນ້ອງກ່ອນ. ເອົາກະໂຫຼງບໍ່? ກະໂຫຼງບໍ່? ຈັດໄປ. ໃສ່ທີ່ເຮົາໃນ ຂີ້ຝຸ່ນ ພໍ່ແມ່ພີ່ນ້ອງເອີຍ. ຕຳເປັນຢູ່ບໍ່ລະໝີ່ນະ? ເປັນ ເປັນ. ເອີ ເຈົ້າໄດ້ເປັນຄົນຕຳ ຂ້ອຍຕຳບໍ່ເປັນເດ້. ແລ້ວຄິດວ່າຊິຕຳ. ບໍ່ເດີ ຂ້ອຍເປັນແຕ່ກິນ ຄັນກິນນະຂ້ອຍເປັນຢູ່. ເຮົາຕຳເຮັດ ເຮົາຕຳເຮັດ. ເອີ ຈັດໄປ. ນ້ອງມົນທະວີເພິ່ນວ່າຊິຕຳໝີ່ສູ່ກິນ ແຕ່ວ່າອັນນີ້ຊິເປັນຄົນອອກມະນາວ ອັນນີ້ຮະ. ເອີ ອອກກັນຜູ້ລະເລັກຜູ້ລະນ້ອຍນີ້ແຫຼະເນາະ. ມີແມ່ນຕັ້ງມາກິນເດ້ ຄັນແມ່ນວ່າຊິຊື້ຜັກບົ້ງມາ ກະຮ້ານຜັກບົ້ງກະວ່າບໍ່ເປີດ ແຕ່ກະຊິໄປເບິ່ງບ່ອນບ້ານແບ່ງນີ້ແຫຼະ ບ້ານທາງແວ່ເຮົາເຈລະໝອງນີ້ແຫຼະ ຄັນໄດ້ກະຄືໄດ້ຢູ່ນີ້ເນາະ. ໂອ້ຍ ບໍ່ອັດ ອັດປາກນຳເດີ ເອີ ອັດປາກນຳ. ອ່ະ ທຸກຄົນ ດຽວເຮົາມາ ຮະ ໝຸ່ນຄັກອັນນີ້ເນາະ ແບບມັນເພິງມັນພັບມາເລີຍນະທຸກຄົນ. ເອີ ຕອນນີ້ນີ້ຊິບໍ່ໄດ້ລ້ຽງປາໄວ້ບໍ່ນີ້ຮະ? ບໍ່ໄດ້ລ້ຽງປາເລີຍບໍ່? ເອີ ເອີ ອໍ ເພິ່ນຕ້ອງໄດ້ຢາ ໄດ້ເອົາແກ້ວເອົາຫຍັງອອກອີກແລ້ວທຸກຄົນ. ແມ່ນນະ ລ້ຽງປາດຸກເນາະ ໃຫຍ່ໄວເດ້ປາດຸກທຸກຄົນເອີຍ. ອ່ະ ທຸກຄົນ ກະນ້ອງເພິ່ນກຳລັງອະນາໄມຢູ່ເນາະ ທາງໃນພຸ້ນແຫຼະ. ມັນຂີ້ຝຸ່ນຂີ້ຂວັນກະເດກະດໍນະ. ເອີ ໂອ້ ໂຫ ເພິ່ນກະເຫັນອ້າຍນອນ ເພິ່ນກະບໍ່ຢາກວົນນັ້ນເດ້. ເອົ້າ ເຮົາຊິດັງໄຟຕົ້ມໝີ່ນີ້ຢູ່ໃນນີ້ບໍ່? ຕົວນີ້ເດ້ ມັນໃຊ້ໄດ້ບໍ່ຖ່ານ? ມັນໝົດ. ໂອ້ ເອົາຖິ້ມຊະ ມີແຕ່ເຮັດຝຸ່ນຢ່າງດຽວເລີຍວ່າຊັ້ນ. ຝົນນີ້ພະເຮົາຢູ່ບໍ່ ຝົນນີ້? ພະເຮົາຢູ່. ມັນຈໍເນາະ. ເອີ ມັນແຫ້ງໂພດພະ. ຄັນວ່າມັນບໍ່ແຫ້ງກໍຄືຊິບໍ່ພະດອກທຸກຄົນ. ຖືເກີບຢູ່ຕິຫະ? ຖືຢູ່ບໍ່? ໂອ້ ເຫັນຊົງປົກ ມີແຕ່ຖືເກີບ. ເກີບເຮົາໝູ່ເຮັດຂາດ ເຮົາເອົາເກີບເຂົ້າມາເລີຍ. ປ່ຽນກັນເລີຍ. ຕໍ່ເຮັດຂາດ ໃສ່ຢອກກັບອັນນະ ຂາດຊ້ຳ ມັນມື່ນ ມັນພະ. ເກີບຄີບຕິຂອງເຈົ້າ? ຫຶ ເກີບສົບ. ໂອ້ ເກີບສົບເນາະ. ເອົາມາເລີຍເກີບມັນ ເອົາມາ. ປ່ຽນກັນເລີຍເນາະ. ມັນເອົາມາຊິຫຍິບເອົາ. ເພາະວ່າມັນກໍຂາດເລີຍ ມາກັນ ໄປເຫີນເຮືອນມັນນະ. ເຂົາກໍຢູ່ນຳກັນຫຼາຍຄົນບໍ່? ໝູ່ນະ. ເອີ ຢູ່ເຮືອນ ມື້ກໍປະມານສີ່ຫ້າຄົນ ຫົກຄົນຫຼາຍສຸດ. ພໍ່ແມ່ເຂົາກໍຢູ່? ຢູ່. ອໍ ເຂົາມາຫຼິ້ນນຳກັນ ບາງທີເຂົາໄປເຕະຕໍ່ກໍປະມານ 10 ປາຍຄົນ. ຢູ່ພີ້ກໍບໍ່ມີໝູ່ ກໍຢູ່ບໍ່ມ່ວນເນາະ. ແມ່ນເດ້. ໄປບ້ານເຕະຕໍ່ມື້ນີ້. ເຕະຕໍ່ແລ້ວເມື່ອຍກໍໄປຫຼິ້ນເກມ. ເຫັນວ່າໄປເຮັດວຽກນຳພໍ່ຊ່າງ ພໍ່ຊ່າງໄປເຮັດວຽກທາງອື່ນລະບໍ່ ຫຼືຢູ່ເຮືອນຄືເກົ່າ? ລາວວ່າວຽກຫຼາຍລາວຊິເອົາໄປ ເຮົາກໍບໍ່ຕໍ່ລາວວ່າ. ຕອນນີ້ວຽກຍັງບໍ່ທັນຫຼາຍປານໃດເນາະ. ວຽກມັນຍັງໝົດແລ້ວ. ໂອ້ ຊິແລ້ວ. ເອີ ເດ້ ສວຍງາມຂຶ້ນກວ່າເກົ່າ ມີແຕ່ອະນາໄມຢູ່ໂຕະຫັ້ນ ແລ້ວກໍສຳເລັດເນາະ. ກາດໃນມຸມນີ້. ນີ້ ອັນນັ້ນກໍແລ້ວແຫຼະ ເອົາລົງໝົດຕັງ ໄດ້ເກັບໃສ່ຄັນສາມເລີຍ. ສວຍກໍມີ. ປາແດກກໍມີຢູ່ເນາະ. ພໍດີວ່າອັນຊິພາກັນຕຳໝີ່ກໍຕ້ອງໃຊ້ປາດົງປາແດກ ນ້ຳຕົງນ້ຳຕານ ອີ່ຫຍັງຕ່າງໆ ນະທຸກຄົນເນາະ. ມັນຕ້ອງມີແນວຄາຍເຜັດນຳນະ. ຄາຍເຜັດນີ້ແຫຼະ ອີ່ຫຍັງຄາຍເຜັດ? ເປັບຊີບໍ່? ໂອ້ ເປັບຊີບໍ່? ໄດ້ເປັບຊີຈັກຕຸກຈັກໃດເນາະ. ເປັບສົງເປັບຊີ ເຊັດ ມາແລ້ວ. ໂອ້ ເກືອບ ເກືອບ ເກືອບປັງເລີຍຕິ ຂີ້ໜຶ່ງນີ້ ລືມແລ້ວ ຕັ້ງມາຕິງໄວ້ຄັກໆ. ມັນຕ້ອງຕົ້ມນ້ຳແລ້ວກະລວກແຫຼະເນາະ ໝີ່ເນາະ. ເຄີຍແຕ່ກິນ ກະເຄີຍແຕ່ຊື້ກິນທຸກຄົນ ແຕ່ວ່າບໍ່ເຄີຍຕຳມັນນະ. ບໍ່ເຄີຍຕຳຈັກເທື່ອໜຶ່ງ. ໝາກເຜັດ ເຮົາຕ້ອງໄປຊື້ໝາກເຜັດເລີຍ ເຮົາໄປເຈົ້າ. ເຮົາກໍຍັງຊິຍ່າງໄປຊື້ໝາກເຜັດເລີຍ. ໝາກເຜັດນີ້ມີຫຍັງແດ່ໝົດ? ໝາກເຜັດ ໝາກນາວ ໂດຍ ຜັກຂຽມມີແລ້ວເນາະ. ໂດຍ ຄັນມີໝາກເລັ່ນກໍເອົາໝາກເລັ່ນເນາະ ຄັນມີໝາກນາວເອົາໝາກນາວ. ຜັກຂຽມມີ ໃຜວ່າຊື້ມາ. ແປ້ງນົວກໍຍັງນີ້ເນາະ. ຢູ່ໃນກໍມີ. ປາແດກ ປາແດກເກືອມີ. ໂອເຄ ດຽວນ້ອງເພິ່ນທຳຄວາມສະອາດກ່ອນ ພໍ່ແມ່ພີ່ນ້ອງ. ຊິວ່າດອກກະຈຽວຫຼາຍ ໄປຫາເກັບດອກກະຈຽວບ້ານບຸນທະວີພຸ້ນແລ້ວ. ສາຍຟ້າໄມ່ຢູ່ກໍຫາບຸນທະວີພຸ້ນເດີ ພາໄປ. ຢ້ານວ່າແຖວ ເຂົາເກັບແຕ່ລະເທື່ອມີແຕ່ໝົກສວນອ້ອຍນີ້ເດ້. ແຖວຄັນນາເຂົາ ຕອນນີ້ເຂົາດຸດເດ້ເນາະ. ມັນກໍບໍ່ໄດ້ເດ້ ນອກຈາກວ່າເຂົາປູກ ເຂົາກໍບໍ່ໃຫ້ເຂົ້າໄປເດ້. ໄປເກັບໄປມັນຊິໄກແຖວນີ້ພຸ້ນ ພາກທາງພຸ້ນ. ມັນກໍໄກ ແຕ່ວ່າມັນເປັນປ່າຢູ່ບໍ່? ເປັນປ່າ ເປັນຫ້ວຍແຫຼະ. ໂອ້ ນ້ອງບໍ່ກ້າໄປປານໃດຄົນດຽວ. ແມ່ນເດ້ ໄປ ຂ້ອຍໄປຕິດແມງຈີຈັນກັບໝູ່ເຮົາ ມັນຍັງບໍ່ໄດ້ໄປນຳເຮົາ. ມັນໄກເດ້ ມັນເປັນຫ້ວຍ ມັນເລິກ. ຫ້ວຍ ມັນຫ້ວຍຍາວເລີຍເດ້ ຫ້ວຍ. ຈັກຈັ່ນກໍຫຼາຍວ່າເນາະ. ຫຼາຍ. ປູນໂຮງງານຫຼາຍ ມື້ໄປນີ້ຂ້ອຍກໍ ຮ້ອງຈົນແສບຫູ ແມງຈີຈັນ. ມັນລັດໄປໃສ່ບ້ານເຈລະມອງໄດ້ບໍ່? ໂຮງງານນ້ຳຕານ. ໂຮງງານນ້ຳຕານບໍ່? ມັນເຂົ້າພຸ້ນນ້ຳຂຽນ ແລ້ວກໍອອກມາອີກກໍພຸ້ນນ້ຳຂຽນ ເຂົາຈະນຳມອງແລ້ວບັດນີ້. ນີ້ມັນມີທາງເສັ້ນໜຶ່ງຢູ່ ແຕ່ວ່າຂ້ອຍບໍ່ໄດ້ເຄີຍເຂົ້າໄປ. ເສັ້ນໃດ? ກ່ອນຊິຮອດເຈລະມອງ ມັນຊິມີທາງແວ່. ທາງແວ່ນະ ພຸ້ນນ້ຳຂຽນແຫຼະອັນນັ້ນນະ. ແຕ່ວ່າມັນຕ້ອງໄດ້ໂຄ້ງເຂົ້າມາເຈລະມອງອີກ. ໂດຍ. ຄັນຊິມາຫາເຈົ້ານະ ຄັນໄປພຸ້ນເລີຍກໍໜ້າຈະໂຄ້ງຂຶ້ນໂຮງງານນ້ຳຕານ ກໍບໍ່ໄກດອກ ປະມານ 2 ຫຼັກ. ບໍ່ຮອດ 2 ຫຼັກ ຫຼັກປາຍ. ຫຼັກປາຍບໍ່? ພໍດີຮອດອັນນັ້ນເນາະ. ເຈົ້າໄປ ໂຮງງານນ້ຳຕານ ເຈົ້າກໍຊິມີທາງແວ່ນັ້ນນະ ຂ້າງໂຮງງານນ້ຳຕານບໍ່? ທາງຊື່ທາງນັ້ນໄປໂຮງງານ ແລ້ວກໍໄປທາງສວນອ້ອຍ. ມັນມີແຍກຕົວໜຶ່ງນະ ແຍກຕົວມັນຂຶ້ນທາງພຸ້ນຕິ ມັນເປັນຫ້ວຍເປາະດອກ. ແຕ່ກີ້ໄປມັນຊິມີຫ້ວຍໃຫຍ່ໆ ແບບໜອງເລີຍບັດນີ້. ໜໍ່ໄມ້ໄດ້ມີບໍ່ ໜໍ່ໄມ້? ໜໍ່ໄມ້ພາກທາງພຸ້ນແຫຼະ. ມີ ທາງພີ້ກໍປູກປ່າພຸ້ນແຫຼະ ມັນແຫຼະ. ໂອ້ ໄກ. ບ້ານມໍຕໍ່ນີ້ຕ້ອງໄປທາງພຸ້ນ. ໂດຍ. ຄັນວ່າເປັນທາງຜ່ານກໍໄຄຢູ່ທຸກຄົນ ພໍຊິໄດ້ໄປຫາຫຼິ້ນທາງນັ້ນແດ່ນະ. ໄຄ ມັນຊິມີໄດ໋. ເຂົາຄາຄົວເດ້ ເຂົາເຮັດຄົວຊິແລ້ວເລີຍ. ມີແຕ່ບຸນຄົວເດ້ ບັດນີ້ເຂົາຊິເຮັດຄົວແລ້ວກໍເຮັດຈັດບຸນເລີຍ. ຂອງໄທວ່າຊິໄດ້ຫຼິ້ນ ບໍ່ໄດ້ຫຼິ້ນຊ້ຳ ຄາຄົວ. ຄົວຫັກບໍ່? ໂດຍ ຄົວໃຫຍ່ ຄົວໃຫຍ່ໄດ໋ ຄົວເທິງ ຄົວຕະລຸ່ມມັນນ້ຳຖ້ວມ ຝົນຕົກແຮງ. ຝົນຕົກຈັກໜ້ອຍກໍນ້ຳຖ້ວມໄດ້ ເມືອບ້ານບໍ່ໄດ້. ເຂົາຊິອອກໂຮງງານນ້ຳຕານພຸ້ນແຫຼະ. ໂຄ້ງໄປພຸ້ນນີ້ເນາະ. ໂຄ້ງມາພີ້. ໂອ້ ຈັກມື້ກ່ອນທຸກຄົນ ຈັກມື້ເຮົາມາແລ້ວຈຶ່ງໃຫ້ນ້ອງເພິ່ນພາໄປຫຼິ້ນເນາະ ພາໄປເລາະເບິ່ງຫັ້ນນະ. ບ່າວບັງກໍບໍ່ເຄີຍເຂົ້າມາຈັກເທື່ອນະ ແຕ່ວ່າມັນບໍ່ມີຄົນຢູ່ເຮືອນເພິ່ນນະເດ້ ບ່າວບັງກໍເລີຍບໍ່ໄດ້ໃຫ້ນ້ອງເພິ່ນພາໄປ. ເອົາ ດຽວໃຫ້ເພິ່ນອະນາໄມກ່ອນເດີພີ່ນ້ອງເດີ. ນ້ອງເພິ່ນອະນາໄມແລ້ວກ່ອນຈັ່ງວ່າກັນ. ຕໍ່ມາກະບຸກປ່າຜ່າດົງມາ. ເຈົ້າແມວໝຽວ ຂົນເຈົ້າຫຼົ່ນໝົດແລ້ວ. ເຈົ້າຖອດຂົນບໍ່? ຫື? ແມວ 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 ແມວ. ໂຕ ມົດແດງ ມົດມາແລ້ວທຸກຄົນ. ເບິ່ງແດ່ ມົດກໍໄດ້ຫຼາຍ. ແມວ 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 ແມວ. ຮ້ອງຫາຜູ້ເຈົ້າລະ ຄິດວ່າໄມ່ມີຄົນຢູ່. ຢູ່ນີ້. ຂົນຫຼົ່ນ ເພິ່ນຊິຢູ່ ໃຫ້ຢູ່ໄກ. ຕາມີເຮົາຕ້ອງໜຶ້ງເຂົ້າ ກິນກັບເຂົ້າໂພດ. ຕ້ອງໜຶ້ງເຂົ້າກ່ອນບໍ່? ເຈົ້າມາແລ້ວເຂົ້າ? ມາແລ້ວ. ມີແຕ່ໜຶ້ງບໍ່? ເອົ້າ ຄັນສົມມຸດເຮົາຄ້າງໝໍ້ເຂົ້າໄວ້ແລ້ວເຮົາໄປຊື້ເດ້ ມາມັນຊິສຸກຢູ່ບໍ່ແຫຼະ? ເຂົ້າດຽວດອກໄປຊື້ຢູ່ນີ້. ຄ້າງໝໍ້ເຂົ້າໄວ້ເນາະ. ໂອເຄ ສະເຈົ້າປັດແລ້ວກ່ອນ. ແມວ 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 ອ້າວ ອາບນ້ຳຢູ່ບໍ່ຮະ ບຸນມີ ອາບນ້ຳຢູ່ບໍ່? ນອນ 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 ເບິ່ງໃນທ່ານອນ ຂົນມັນຈະຫຼົ່ນທຸກຄົນ. ຄ້າງໝໍ້ເຂົ້າໄວ້ ນີ້ ສອງສ່ຽວຊິເພິ່ນ ເອົ້າ ແຕ່ເກົ່າໝາກັບແມວຊິກັດກັນເດ້ ໃຫ້ໝາກັບແມວບໍ່ກັດກັນເດ້. ເອົ້າ ດຽວມາຕາມຕິດຊີວິດນ້ອງບຸນທະວີ EP 2 ທຸກຄົນເນາະ EP 1 ຈົບໄວ້ພຽງສ່ຳນີ້ເດີພີ່ນ້ອງເດີ. ຂອບບຸນຂອບພະຄຸນ ເອີຍ ຄົນນະນະ ຂອບບຸນຂອບຄຸນເດີ FC ເນາະ ປ້າລຸງ FC ປ້າລຸງເບິດທຸກຄົນ ພໍ່ແມ່ພີ່ນ້ອງທີ່ເຂົ້າມາຮັບຊົມເບິ່ງ. ມື້ນີ້ມາ ວ່າຊິເຫັນສາຍຟ້າກໍບໍ່ເຫັນ ແຕ່ກໍດີທີ່ເຫັນບຸນທະວີເນາະ ບໍ່ເຫັນສາຍຟ້າ ແຕ່ເຫັນບຸນທະວີ ພໍ່ແມ່ພີ່ນ້ອງ. ນ້ອງບຸນທະວີເພິ່ນກໍຢູ່ເຮືອນເນາະ ນ້ອງສາຍຟ້າເພິ່ນໄປແລ້ວ ເພິ່ນໄປພຸ້ນ ເຮືອນພໍ່ຊ່າງພຸ້ນ ເພິ່ນມີຂ່າວດີຊິໄປຮັບລູກພໍ່ຊ່າງວ່າຊັ້ນ ບຸນທະວີເວົ້າສູ່ຟັງ. ນ້ອງຊາຍໃໝ່. ໂອ້ ນ້ອງຊາຍໃໝ່ ເພິ່ນຕ້ອນຮັບນ້ອງຊາຍໃໝ່ເນາະ ຢາກໄປເຫັນໜ້າເຫັນຕາເພິ່ນວ່າ. ເຫັນແຕ່ມື້ນັ້ນກໍຫ້ອຍໜ້າຈ່ອຍເລີຍເດ້ ມື້ນັ້ນວ່າ. ຄັນບໍ່ມີໃຜຢູ່ເຮືອນອີກເນາະ. ແມ່ນແຫຼະ ຢູ່ເຮືອນກ່ອນ ແລ້ວຈຶ່ງຄ່ອຍປ່ຽນກັນໄປເນາະ. ຄືບ່າວບາງກໍຂອບພະຄຸນອີກເທື່ອໜຶ່ງ ພໍ່ແມ່ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈໃຫ້ບ່າວບາງ. ບ່າວບາງເດີນທາງມາມື້ນີ້ກໍໄກສົມຄວນ ແຕ່ກໍຂອບພະຄຸນທີ່ FC ຍັງໃຫ້ກຳລັງໃຈເນາະ ຫຼືວ່າບ່າວບາງຊິເດີນທາງມາໄກ FC ກໍໃຫ້ກຳລັງໃຈ. ດຽວຕອນຕໍ່ໄປເຮົາຈະມາໜຶ້ງເຂົ້າໜຶ້ງນ້ຳກັບນ້ອງບຸນທະວີ ແລ້ວກໍໄປຊື້ໝາກນາວມາຕຳໝີ່ສູ່ກັນກິນເນາະ. ເພິ່ນວ່າຊິຕຳໝີ່ສູ່ບ່າວບາງກິນ ກະຈັດໄປເນາະ. ໄປທຸກຄົນ.